ທີສາມນັ້ນກັນ ພະກຸນຊຸມເຢັນແລ້ວບາດນີ້ ຄ່ຳເມືອງຄູນແທ້ໆເດີ ນາງມື້ນີ້ນີ້ໄປຢູ່ແທ້ມື້ນີ້ແຫຼະ ອອກກ່ອນເພິ່ນ ພາສວນແກ້ວໄດ້ເຕັມຄູນ ເຈົ້າຜູ້ບຸນມາກລົ້ນໄດ້ມາຮ່ວມຮຽງສອງ ເຊີນເດີ ເຊີນເຈົ້າມາຊົມດົງຫອມຈຸວັນ ຂັນແກ້ວຂັນເຈົ້າມາຮອດແລ້ວ ທັດດອກຊົມພູ ບານຈຸຕີແມ່ນດອກຂັດເກົາ ທັດດອກເຂົ້າຄຸບຕາເກສາງາມ. ເນາະ ໄດ້ເວລານາທີ ເພິ່ນຊິຂໍນ້ອງແຫຼ້ກ່ອນເນາະ ພີ່ນ້ອງເນາະ ມານີ້ແຫຼະ ມາເວົ້າການຜູ້ໃຫຍ່ ແລ້ວກະຈັ່ງແຫ່ເຂີຍ ພີ່ນ້ອງເອີຍ ເຖົ້າແກ່ເພິ່ນແຫຼະເນາະ ເອົາຕາມຮີດຕາມຄອງ ພີ່ນ້ອງເອີຍ. ມາ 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 ເຂົ້າມາ ຜູ້ໃດ ຝ່າຍຊາຍມາພີ້ເດີ ຝ່າຍຊາຍຢູ່ຝັ່ງນີ້ຫັ້ນນະ ເພິ່ນຍັງວ່າເຊີນເຂົ້າໄປໄດ້ ເຮົາຍັງມາແຕ່ບ້ານເມືອງອື່ນໄດ້ ຍັງວ່າເປັນດອງ ເຮັດເປັນຫ້ອງການ ເຮັດເປັນຫ້ອງການກ່ອນ ທາງນີ້ເຮັດເປັນຝ່າຍຊາຍກ່ອນ ແມ່ນ ຝ່າຍຊາຍກ່ອນເດ້ ມາແຕ່ດຶກແຕ່ໄກແລ້ວເຮົາ ຮະ ບໍ່ມີເດ້ ຝ່າຍຊາຍຢູ່ຝັ່ງນີ້ ຈັບໄປທີ່ເຮົາ ລາຕີ ເອົາຂາກ້ອງໃຫ້ອ້າຍເລີຍ ຂາກ້ອງຢູ່ໃນຫັ້ນເດ້ ຫາຜ້າບ່ຽງໃຫ້ກ່ອນ ເຂົາເປັນຂີ້ຖີ່ ນັ່ງ ຜ້າບ່ຽງ ຜ້າບ່ຽງ ບໍ່ແມ່ນ ຜ້າບ່ຽງນີ້ບໍ່ ແມ່ເຖົ້າຍາຍ ລືມແມ່ ຜ້າບ່ຽງນີ້ໃຫ້ເພິ່ນລືມແມ່ ລືມແມ່ ຕອນນີ້ເຮົາກໍເຮັດພໍເປັນຮີດເນາະພີ່ນ້ອງເນາະ ເຮັດມາຂໍກ່ອນ. ແກເອົາມາດູຂັນ ເອົາມາ ໃຜຊິຮັບຂັນ ຍາຍບໍ່ ຍາຍບໍ່ຊິຮັບຂັນ ຍັບເຂົ້າມາ ຍາຍ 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 ຍາຍຊິຮັບຂັນນັ້ນ ເຂົາກຳລັງມາ ເອົາມາ ເຈົ້ານັ້ນ ອັນເດຈອກນະ ເດັກນ້ອຍເອົາຫຼິ້ນຢູ່ຫັ້ນ ໃຫ້ລູກໃຫ້ຫຼານ ໂມກພາບ ອີ່ຫຍັງເອື້ອຍ ປະຕູ ປະຕູ ໃສ່ຈານນີ້ເດີ ເຂົ້າມາ ເຂົ້າມາ ພີ້ ພີ້ ມາເທິງພີ້ມ່ວນ ໃກ້ຈານ ຕົ້ມໄກ່ ພີ້ ມານັ່ງເທິງພີ້ ນີ້ ເຂົ້າມາ ຂຶ້ນມາໃນພີ້ ຂ້ອຍນະບໍ່ໄດ້ເຮັດເພຈເຈົ້ານະ ຂ້ອຍຢາກລົງມານີ້ນະ ເອົາໃຫ້ແມ່ເດີ ມາ ບັດພໍ່ເຮັດແນວນີ້ແລ້ວກໍຢາກແຊ ບໍ່ໄດ້ໄດ້ເພຈກັນ ນຳໜ້າພາທາງ ຕາງໜ້າ ທັງຄອບທັງຄົວ ທັງໜ້າ ທັງເຈົ້າໂຄດລູກຕາຝ່າຍຊາຍ ມາຍໍຂັນຂໍເນາະ ມາຫາເຖົ້າຫາແກ່ແລ້ວດຽວນີ້ ມາຮອດເຮືອນຮອດຊານມາຖາມ ບໍ່ມີຜູ້ຖາມບໍ່ເຮີ້ຍ ຖາມເຮົາເດ້ ຖາມ ເຮົາມາຫຍັງ ມາ ມາຫຍັງເນາະ ມາຫຍັງແຕ່ມາຖາມຢູ່ນີ້ ເຈົ້າຖາມ ໂອ້ຍ ແຕ່ຖາມຢູ່ ນີ້ ຖາມເອົາ ໂອ້ຍ ຕະຫຼົກແນ່ເນາະ ແນວຄົນກັນເອງຖາມກັນ ມາຂໍອີສັງວ່າຊັ້ນ ຍົກຂັນຂໍຢູ່ ມາຜູ້ດຽວ ລາວກໍເປັນໄປແລ້ວ ມາຫາເຖົ້າຫາແກ່ແລ້ວ ບໍ່ຖາມລາວ ລາວກໍມາໝົດທຸກຄົນນີ້ແຫຼະ ມາພ້ອມໜ້າພ້ອມຕາເນາະ ມາຍໍຂັນຂໍ ຢາກໄດ້ແນວດີຫັ້ນແຫຼະ ແນວເຂົ້າປູກດີໆແຫຼະເນາະ ຊິໄປເປັນເມຍຂວັນໃຫ້ແກ່ລູກເຕົ້າເຮົານີ້ແຫຼະ ເນາະ ຢາກໄດ້ແນວຍິງກວ່າເຂົາ ບໍ່ວ່າດອກ ຂໍນາງໄປສັງ ຂໍນາງໄປສັງ ລືມເລີຍເດ້ບັດນີ້ ຂໍນາງຫຍັງເນາະ ນາງພູວົງ ນາງພູວົງ ຮະ ເວົ້າມາ ຂໍນາງຫຍັງ ທ້າວຫຍັງ ເຂົາຖາມເລີຍ ນາງຫຍັງ ນາງພູວົງເນາະ ເອົາໄປເປັນພວກເປັນເມຍ ອັນຍັງບໍ່ໄດ້ມີເງິນເດີ ພົກໄປຈັ່ງໃດ ທ້າວວັນ ທ້າວວັນ ໃຫ້ທ້າວວັນ ວັນທອງ ດຽວນີ້ແຫຼະມາຮອດມາເຖິງແລ້ວ ປ່ຽນໃສ່ວັນທອງນະ ເອົາເງິນມານະແມ່ ຂັນຫ້ານີ້ແຫຼະ ມາຫາເຖົ້າຫາແກ່ ໃຫ້ມັນມານັ່ງພີ້ກໍໄດ້ບໍ່ ເຖົ້າຊິວ່າແນວໃດ ເອົາ ແລ້ວ ໃຫ້ເຂົາເປັນຜົວດຽວເມຍດຽວແມ່ເຖົ້າກໍໄດ້ບໍ່ ແມ່ນ ຜົວດຽວເມຍດຽວ ເຂົາ ໃຫ້ເຂົາສ້າງລູກ ສ້າງລູກປຸກຂຶ້ນ ບາດນີ້ແຫຼະ ຮັບຂັນແລ້ວ ຊິວ່າແນວໃດບັດນີ້ ເອົາແມ່ພາເວົ້າ ເອົາວາງໄວ້ກ່ອນ. ອັນນາ ຊຸມນັ້ນຜູ້ເວົ້າ ແມ່ເຖົ້າລາວເວົ້າບໍ່ເປັນ ເລື່ອມຫາມານັ່ງເວົ້າ. ແມ່ຕູ້ລາວເວົ້າບໍ່ເປັນດອກ ແມ່ຕູ້ນະ. ມາເວົ້າເລື່ອມ. ເອົາ ເຈົ້າຮັບເວົ້າເລີຍບັດນີ້. ເອົາ ມາຮອດມາເຖິງກໍດີແຫຼະ ຂັນຂໍເຈົ້າຂອງເຮືອນເນາະ. ຂັນຂໍແລ້ວ ຖາມຂ່າວ ຖາມຂ່າວເດ້ວ່າ. ຖາມຂ່າວ ຖາມຂ່າວ. ຄັນເວົ້າບໍ່ແມ່ນຂັນຂໍ ຫຍັງແລ້ວ. ຂັນຖາມຂ່າວຂ່າວ. ມີຫຍັງ ຊັ້ນຫວາເຮີ້ຍເນາະ ຮຽກວ່າຂັນຂໍ ມັນບໍ່ແມ່ນ ແລ້ວ ຍັງບໍ່ທັນຂໍເດ້. ເອົາ ຄັນຊັ້ນຊິເວົ້າຢູ່ນີ້ເນາະ. ເງິນຫາວັນທອງໃຫ້ມາພີ້. ທາງຂອງທາງເຂີຍກໍແມ່ນເນາະ. ເຈົ້າ ໄປເອົາວັນທອງມາພີ້. ມື້ນີ້ມື້ສັນວັນດີ ປະກອບວັນງາມ 500,000 ກັບ 10 ລ້ານນະມາ. ກ່ອນຊິຂໍໄຟນາງຫາງໄກນີ້ກໍຫຼາຍຂັ້ນຕອນຢູ່ໃດ໋. ແມ່ນ. ເບື້ອງຕົ້ນກໍເຈົ້າຍ່າງເຂົ້າປະຕູບ້ານ ແມ່ນ ສະເໜີໃຫ້ຮູ້ນຳກັນ. ບອກໃຫ້ເພິ່ນປິດເພງ. ເວົ້າເລື່ອງເງິນເຖົ້າເງິນແກ່ນີ້ແຫຼະ ເງິນໃນປະຕູບ້ານນີ້ແຫຼະ. ສະເໜີທາງຫອກທາງເຂີຍ ອັນສະແຫຼມ ວ່າກັນແນວໃດ ຕາມຮີດຕາມຄອງພາຍໃນບ້ານນີ້ ຕົກລົງເອກະພາບໃນໝູ່ຄະນະໃນບ້ານນີ້. ຕົກຢູ່ເງິນຂັນຂໍຂອງເຈົ້າຂອງເຮືອນເນາະ ແລ້ວກໍເງິນອົງການຈັດຕັ້ງ. ຈັກໜ້ອຍຈັ່ງມາກໍໄດ້ ເງິນເຖົ້າເງິນແກ່ ຕົກຢູ່ລ້ານແປດ. ເພິ່ນກໍມາວຽກມັນເນາະ. ໂຕນີ້ຕິດບ້ານ. ໝາຍຄວາມວ່າທັງເງິນເຖົ້າເງິນແກ່ ທັງເງິນອຳນາດການປົກຄອງຢູ່ໃນລ້ານແປດ ແລະເຮົານີ້ຊິໄດ້ມອບ ກ່ອນຊິໄດ້ມອບເງິນລວມທັງໝົດ ເຮົາຊິເອົາຕາມຂັ້ນຕອນເຮົາ. ໜຶ່ງ ເງິນໄຂຄຳປາກຫັ້ນແຫຼະ ຢາກຮູ້ວ່າຄ່າດອງເພິ່ນຂາດເທົ່າໃດ ດຽວນີ້ຂ້ອຍຍັງ ເພິ່ນຍັງບໍ່ໄດ້ອ້າປາກ. ລາງເທື່ອເງິນບໍ່ພໍເດ້ ເຮັດແນວໃດ ເງິນບໍ່ພໍ ມາບໍ່ຮອດ. ກໍເວົ້າແລ້ວແມ່ ທາງຝ່າຍຍິງນະ. ເອົາຂັນນັ້ນໄຂຄຳປາກ ມັນແນວນີ້ເດີ. ເຄີຍ ເງິນເຖົ້າເງິນແກ່ ເພາະວ່າເພິ່ນແຕ່ງໃຫ້ຂ້ອຍມີແຕ່ສອງຂັນ ທຳມະດາສາມຂັນ ເພິ່ນແຕ່ງແລ້ວຍົກໂຕນັ້ນມາກໍໄດ້. ລ້ານ 3 ລ້ານ 3 ແລ້ວກໍເງິນຂັນຂໍຂອງເຈົ້າຂອງເຮືອນນັ້ນ 500,000 ເປັນລ້ານແປດ. ອັນນັ້ນແຫຼະ ແຕ່ວ່າບົດບັນທຶກຢູ່ນອກ ຂອງອົງການຈັດຕັ້ງພາກລັດເຮົາ ໃນສອງກ້ຳສອງຝ່າຍ ໝາຍຄວາມວ່າຕ່າງຫາກ ຕ່າງຫາກ ຢ້ານວ່າຢູ່ໃນນຳກັນ. ມາຂໍຂັນເພິ່ນມາ ຂໍຂັນຄືນອັນນີ້. ເອົາ ຊິໃສ່ອັນນັ້ນໃຫ້ເນາະ ຈັກໜ້ອຍຄານົກຍາງຊິບໍ່ຈ່າງໄດ໋ ມັນບໍ່ໄດ້ໂຕນີ້ນະ. ບໍ່ປາກບໍ່ເວົ້າເດ້ເນາະ ບໍ່ເວົ້ານຳໄດ໋. ເອົາຍົກບາດນີ້ ອັນນີ້ແຫຼະ ເພິ່ນວ່າແນວໃດ? ແມ່ນຂັນນີ້ໃນຂັນຄໍ ກໍວ່າແມ່ນໄຂຄໍເປີດບ້ານເປີດເມືອງຫັ້ນແຫຼະເນາະ ຄືເພິ່ນເວົ້າແຫຼະ ມອບໃຫ້ທັງເຖົ້າທັງແກ່ນີ້ແຫຼະ ເງິນ 500,000 ນີ້ແຫຼະ ໄຂປະຕູບ້ານ ຢາກຮູ້ເດ້ເນາະ. ບ້ານເພິ່ນຊິເຮັດແນວໃດຕໍ່ໄປຫັ້ນນະ. ເອົາ ມອບ ຄັນບໍ່ຄົບກໍບອກບໍ່ຄົບ. ເອົາ ໂຕນີ້ເງິນ ອັນນີ້ເງິນໄຂປະຕູບ້ານກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍແລ້ວ. ແນ່ ຫົກພັນພໍບໍ່ປາກ. ໂຕນີ້ອັນເດີ ຂັ້ນທີໜຶ່ງ ຂັ້ນມາຮອດເຮືອນຮອດຊານ ຮອດພໍ່ຮອດແມ່ ຮອດເຈົ້າໂຄດວົງລຸງຕາ ແລ້ວກໍຄັນເວົ້າແລ້ວກໍເຈົ້າພາບເພິ່ນເນາະ ຂັນຂໍຂອງເພິ່ນ 500,000 ແມ່ນ ຍຸບຕາມຈຳນວນ ແຕ່ວ່າຍັງຢູ່ເງິນເຖົ້າເງິນແກ່ ລ້ານ 3 ເງິນເຖົ້າເງິນແກ່ນີ້ ລ້ານ 3 ລ້ານ 3 ເນາະ. ເປັນລ້ານ ອັນນີ້ນີ້ 8 ລວມ ອັນນີ້ໃຫ້ ໃຫ້ມອບພ້ອມເລີຍບໍ່ ຫຼືວ່າແນວໃດ ຫຼືວ່າມອບພ້ອມມັນນະ ຄາດຄ່າດອງມາກ່ອນ ດຽວນີ້ຢາກຮູ້ຄາດຄ່າດອງ. ຢາກຮູ້ຄາດຄ່າດອງ. ຄ່າດອງທາງນີ້ກໍບໍ່ຮູ້ຄືກັນ ງົງກໍໂທຄືກັນ. ມອບ ຈັກຊິມອບ ແຕ່ວ່າເປັນຂັ້ນ ມອບລ້ານແປດແລ້ວບໍ່ຄ່າດອງ? ລ້ານແປດນີ້ຄືສະເພາະຂອງບ້ານເດ້ ຂອງລະບຽບບ້ານ ແຕ່ວ່າເລື່ອງສິນສອດຄ່າດອງ ເຈົ້າເວົ້າກັນ ເຈົ້າພາບ ເຈົ້າຕໍ່ກັນ ລົມກັນ ຄຸຍກັນ. ຄັນມາ ເອົາເວົ້າຕະຫຼົກໄປນີ້ເດ້. ນັ້ນແຫຼະ ຈັ່ງວ່າ ອັນນັ້ນກໍຕ່າງຫາກ ອັນນີ້ແຫຼະ ອັນນີ້ເຈົ້າຄາດມາໄໝບັດນີ້? ອັນນີ້ຄ່າເງື່ອນໄຂຄຳປາກ ໄຂຄຳປາກ ອັນນີ້ນະ ເຈົ້າເວົ້າຄ່າດອງມາ. ເວົ້າຄ່າດອງບັດ. ຈະນອນກ່ອນ ເອົາຕົວຂອງເຖົ້າຂອງແກ່ມາແລ້ວກ່ອນ ແມ່ນແລ້ວ. ໜ້ອຍ ເຂົາເຈົ້າເວົ້າຊະກ່ອນ ແລ້ວທາງນີ້ຈະຍໍໄປ. ອໍ ເງິນເຖົ້າເງິນແກ່ນະ ໄດ້ຢູ່ ໄດ້ ໄດ້ ອັນນັ້ນມັນຕ່າງຫາກ. ໂຕນີ້ມັນຕ້ອງເວົ້າເລື່ອງຄ່າດອງ ຕ້ອງເວົ້າເລື່ອງນຳເຈົ້າພາບເພິ່ນ ຈະນອນຊິຊ່ອຍ. ອັນນັ້ນກໍເຈົ້າພາບແລ້ວເວົ້າ. ຂ້ອຍກໍຄິດວ່າເຈົ້າຕາງໜ້າເຈົ້າພາບ ຂ້ອຍຕ້ອງເວົ້ານຳເຈົ້າ. ແນວນັ້ນບໍ່ຊັ້ນນະ? ບອກເພິ່ນແລ້ວບັດນີ້. ຂ້ອຍຄິດວ່າເຈົ້າພາບລະມອບໃຫ້ເຈົ້າຕາງໜ້າດຽວນີ້ນະ. ມີແຕ່ເອົາດຽວນີ້ ມີແຕ່ເອົາຄ່າດອງເງິນຫາມາໃສ່ມັນຄົບນະ ກະຢ້ານ ເອີນະ ເອົາເລີຍ ເວົ້າບໍ່ນັ້ນເນາະ ຈົນຊວຍແລ້ວໄດ໋ນີ້ ຄ່າດອງ 10 ລ້ານ ຄຳ 2 ສະລຶງ ງ່າຍ ມາຄັດລາຍການ ຄ້າງ 2 ສະລຶງ ເງິນ 10 ລ້ານລະປົງເລີຍ 10 ລ້ານປົງມື້ນີ້ເລີຍ ເອົາພ້ອມຕົວທ້າວເລີຍແຫຼະ ພ້ອມຕົວທ້າວ ເອົາ ແນວໃດເຄີຍເອີຍ ຄືເວົ້າຫັ້ນແຫຼະ 10 ລ້ານ ຄຳ 2 ສະລຶງ ຕິດໄວ້ ຕິດໄວ້ 2 ສະລຶງ ປົງ 10 ລ້ານ ອັນເພິ່ນຂາດຄ່າດອງມາເງິນ 10 ລ້ານ ຄຳ 2 ສະລຶງເນາະ ຫຼືວ່າເຮົານີ້ກະຊິໄດ້ຄ້າງລ່າມໄວ້ກ່ອນເນາະ ລ່າມເຂີຍລ່າມໃພ້ ເອົາ 2 ສະລຶງຄ້າງໄວ້ເນາະ ແຕ່ວ່າເງິນນີ້ເຮົານີ້ຊິມອບເລີຍ ກະເຫັນດີແລ້ວເນາະ ທາງນີ້ກະບໍ່ຕີບໍ່ຮີແລ້ວ ບັດນີ້ໄດ້ຮັບແລ້ວເນາະ ຂອງແນ່ຢາກໄດ້ເນາະ ຢາກໄດ້ ຮັບເຈົ້າກໍບໍ່ໄດ້ເມືອເຮືອນເຈົ້າແຫຼະ ເອົາ ເຄີຍເອີຍ ບັດນີ້ຄັນໂຕນີ້ ບັດນີ້ຄືເພິ່ນເວົ້າຕົກລົງກັນຫັ້ນແຫຼະເນາະ ເອົາ ຖືກລະບ່ອນນີ້ບໍ່ແມ່ນຫຼາຍໂພດບໍ່ຈັກ ຫຼາຍກວ່າ ຜູ້ໃດວ່າ 10 ລ້ານ ບໍ່ໜ້ອຍໃຈກໍໂລດ ເອົານຳເບິ່ງ ກວດເບິ່ງ ກວດເບິ່ງດູ ເງິນຄຳເງິນແທນລົງແມ່ ເອົາພິທີໄດ້ບາດນີ້ ຄົບແລ້ວຍັງ ເອົາ ອັນນີ້ອີກ ມອບເຈົ້າພາບເຈົ້າເງິນ 5 ແສນ ຖືໄວ້ແມ່ ຖືໄວ້ ຖືໄວ້ ຍາຍພີ່ຍາຍນ້ອງແມ່ ຖືໄວ້ ໃສ່ຖົງໄມ້ນີ້ ໃສ່ຖົງໄມ້ນີ້ ມັນແລ້ວວ່າຫາແຕກ 10 ລ້ານເງິນບໍ່ນີ້ນະ ຄັນບໍ່ພໍລະຜູ້ນັບຕື່ມເດີ ຈະໃຫ້ແຕ່ຝ່າຍຊາຍມອບ ຝ່າຍຍິງບໍ່ໄດ້ມອບ ບໍ່ໄດ້ເຄິ່ງກັນບໍ່ ທຳມະດາຄົນເຄິ່ງໄດ໋ ເງິນອັນດຽວກັນ 10 ລ້ານ 9 10 ເນາະ ລ້ານ ຫຍັງກໍເພິ່ນເວົ້າ ເງິນເຖົ້າເງິນແກ່ແລ້ວຄົນເຄິ່ງ ເທົ່າໃດເພິ່ນເວົ້າມາ ທີ່ເພິ່ນແຮ່ງຢ້ານບໍ່ໄດ້ ເຈົ້າຊິເອົາລ້ານ ລ້ານສາມ ລ້ານສາມ ລ້ານສາມກໍເຄິ່ງກັນເນາະ ຄົນເກົ່າເວົ້າເລີຍ ຜູ້ໜຶ່ງ 650,000 ບໍ່ ແມ່ນ ເຄິ່ງກັນເດີ ຝ່າຍຊາຍກະ ຄ້ຳໜ້າຄູນຫຼັງ ສູບໜ້ອຍລົມບໍ່ແຮງເນາະ ຫາກແຕ່ວ່າເຄິ່ງກັນ ອັນທີ່ວ່າອັນບ້ານເວົ້າມາ ລ້ານສາມຫັ້ນ ຫຼືວ່າຝ່າຍຊາຍຊິຈົກເບິດບໍ່ ເອົາເງິນຕົວນັ້ນແຫຼະ ບໍ່ ບໍ່ ຄັນວ່າແນວນັ້ນກະຝ່າຍຊາຍຈົກເບິດກະໄດ້ ໄປ ໄດ້ບໍ່ເຮີ້ຍ ໄດ້ ໄດ້ ມີເງິນເກັບເກົ່າ ໃຫ້ເພິ່ນນັບເງິນກ່ອນ ເພິ່ນນັບເງິນກ່ອນ ມີ 12 ໃບກໍມີ ຝ່າຍຊາຍເພິ່ນແຫຼະ ເຂົາຊິເອົາຕັງບໍ່ໄດ້ ເອົານ້ຳມັນເລີຍ ເພິ່ນນ້ຳຄືນ້ຳຊາແທ້ວະ ບໍ່ໄດ້ ຫາບແຈນ້ຳລາຍນະ ເງິນຄ້ຳເງິນຄູນ ບໍ່ໄດ້ ຜູ້ໃດນັບເງິນກໍຊິໄດ້ຮັບຄືກັນເດ້ ເຫຼົ່າຄ້ຳເຫຼົ່າຄູນໃຫ້ເພິ່ນນັບແລ້ວກ່ອນ ຊິເອົາເພິ່ນກໍຄັກ ຜູ້ບໍ່ນັບກໍໄດ້ ແຕ່ວ່າຂອງຄ້ຳຂອງຄູນ ເຫຼົ່າຄ້ຳເຫຼົ່າຄູນໄດ້ນີ້ ກິນບໍ່ບົກຈົກບໍ່ລົງ ສອງມາກິນແລ້ວລ່ຳ ກິນແລ້ວລວຍເດ້ ໂຕບໍ່ຄ້ຳບໍ່ຄູນນະ ສາມໄຫບໍ່ ແມ່ນຫຍັງ ໂຕບໍ່ຄ້ຳບໍ່ຄູນນະ ສາມໄຫ ໂຕມ່ວນບໍ່ ໂຕມ່ວນບໍ່ນະ ເອົາ ຄົບບໍ່ ຄົບບໍ່ ນີ້ນະ ສະເໜີແກ່ ສະເໜີຮອບ ສະເໜີເຂີຍ ຄົບແລ້ວ ແຕ່ຂໍຕອນເດີບັດນີ້ ຕອນໄດ້ບັດນີ້ໄດ໋ ຕອນເອົາໄດ້ບັດນີ້ໄດ໋ ເພາະມັນຢູ່ໃນໝວດຕົວນີ້ເດ້ເນາະ ທາງນີ້ຊິຕອນເອົາກໍຕອນບໍ່ຫຼາຍດອກ ເອົາຈັກ 2 ລ້ານ ຕອນບໍ່ຫຼາຍດອກ ຕາມລະບຽບບ້ານນັ້ນເລີຍ ເຮັດຈັ່ງໃດ ລ້ານສາມ ນີ້ໄດ້ເພິ່ນໃສ່ເລີຍ ນີ້ ຕອນກະຢ່າ ຂ້ອຍໃຈໃຫຍ່ ໃຈໃຫຍ່ຢູ່ໃດ ຂ້ອຍຄົນໃຈນ້ອຍນະ ຂ້ອຍນະ ໄວ້ໂລດ ໄວ້ໂລດ ເຫັນບໍ່ ຂ້ອຍຊິຕອນເຈົ້ານີ້ ເຈົ້າຊິຕອນ ເຈົ້າລືມຂ້ອຍ ເຈົ້າ ບໍ່ກ່ຽວກັນ ບໍ່ກ່ຽວເດີ ຂ້ອຍກໍເບິ່ງເຫິງເຕີບ ຂ້ອຍກໍໄດ້ ເພາະເຄີຍຄົນໄດ້ມາຮອດມາເຖິງເຈົ້າແລ້ວເດີ ເລື່ອງເງິນສິນສອດຄ່າດອງລູກຫຼານເຈົ້ານີ້ ໃຫ້ເຈົ້າມົກປານໝີ ພີປານຕູນ ຄ້ຳສະເໝີມູນ ຄູນສະເໝີໄມ້ຍໍ ອົງການຈັດຕັ້ງພາກລັດຢູ່ໃນຂອບເຂດໄດ້ຮັບຮູ້ໝົດແລ້ວ ເຈົ້າເອົາເຂີຍມາເຮືອນ ແມ່ນລະວ່າ ໃຫ້ເຈົ້າຢູ່ດີມີແຮງ ມີອາຍຸວັນໂນສຸຂັງພະລັງເດີ ເອົາ ເງິນ 10 ລ້ານເງິນນີ້ ເອົາ ເອົາຜ້າແພຫໍ່ເອົາແມ່ເຖົ້າ ເອົາຜ້າແພ ຜ້າແພໃນບ່າເຈົ້ານະຫໍ່ເງິນນະ ຈັກຊຳນະ ຫໍ່ໃຫ້ລາວ ແລ້ວກໍໄປເວົ້າກັບ ເອົາໃສ່ ຄ້ຳຄູນເດີ ເຂົາເປັນຜົວດຽວເມຍດຽວ ຜົວດຽວເມຍດຽວ. ຜູ້ເຖົ້າຖືນີ້ຊິຍ່າງນຳຫຼັງແທ້ໆ. ເອົາ ບາດນີ້ ເອົາ ໂຕນີ້ນັ້ນ ອັນນີ້ຂ້ອຍຕອນເດີ ຂ້ອຍຊິຕອນເຈົ້າຄືນ. ຕອນມາໂລດ. ບໍ່ ຂ້ອຍຊິແຖມໃຫ້ພ້ອມນີ້. ເຮັດເພິ່ນໄດ້ສ່ຽວ. ຂ້ອຍຊິແຖມພ້ອມເດີ. ເຂົາຊິຕອນເຮົາແລ້ວຕົກໃຈວ່າມັນຄືນັບຕອນເນາະ. ເດີ ຂ້ອຍໃຫ້ອັນນີ້ຫັ້ນ ຝ່າຍເຂີຍນີ້ໃຈໃຫຍ່ຢູ່ນີ້ ເອົາຕອນ. ເຂີຍໃຈໃຫຍ່ໃຫ້ໝູ່ກິນບາດນີ້. ບໍ່ໄດ້ ຂ້ອຍຕອນເຈົ້າກ່ອນ. ໄປເລີຍ. ຢູ່ດີມີແຮງ ເຫຼົ່າຄ້ຳເຫຼົ່າຄູນ ເຫຼົ່າເຫາະເຫຼົ່າເຂີຍ ເຂີຍກໍເຂີຍເທ່ ເຫຼົ່າຄ້ຳເຫຼົ່າຄູນນີ້ເຢັນເລີຍເດ້. ເຂີຍເຂົ້າດົງເຂົ້າປ່າເຂົ້າບ້ານເຂົ້າເມືອງ ເຢັນໃຫ້ໝົດ. ຢູ່ດີມີແຮງ. ມັນແຊບ ບໍ່ແມ່ນແນວໃດ. ໄປຈຸດກະແຈ ໃຫ້ເຂົາກວ້າງ ໃຫ້ເຂົາກວ້າງ ໃຫ້ເຂົາຢູ່ດີມີແຮງ ໃຫ້ເຂົາເປັນຜົວດຽວເມຍດຽວ ຕ້ອງເຢັນໃຫ້ຮອບ. ມອບ ມອບສູດກໍມອບ. ມອບໝູ ອັນໝູ ມອບ ເບິ່ງ ຂ້ອຍເບິ່ງເງິນຂ້ອຍກ່ອນ ຂ້ອຍໃສ່ ມອບໝູຝາກຊູ ມອບໝູ ເອົາມາໃຫ້ແດ່ ອັນຍອດກ້ວຍຍອດອ້ອຍຫາ ຂ້ອຍຊິໄປໃສ່ນ້ຳ. ເຂົາບໍ່ມາເຖິງມາແລ້ວ ວ່າສະກ່ອນນະ. ອໍ ມອບໃຫ້ມັນແລ້ວ. ມອບ ເອົາ ສະແດງວ່າຢາກໄດ້ລູກໃພ້ແຮງ. ໂອ້ຍ ຢາກໄດ້ ຢາກໄດ້ລູກເຂີຍແຮງໄດ໋. ອັນນີ້ກໍໄດ້ໝູນີ້ແຫຼະ ໝູຝາກຊູ ເງິນປົກຫົວໝູພ້ອມຫັ້ນ. ປົກຫົວໝູຫ້າໃບເດີ. ອັນນີ້ເຈົ້າເປັນຫຼານ ເຈົ້າຮັບຜິດຊອບເງິນຕົວນີ້. ມັນເສຍມັນຫຍັງເຈົ້າຮັບຜິດຊອບ. ຊິຄູ່ກັນຢູ່ ຄູ່ເລີຍ ກໍມອບໃຫ້ເຈົ້າຜູ້ດຽວ. ມອບເລີຍ ເຈົ້າເປັນພໍ່ຫຼານ. ເອົາ ມື້ນີ້ມື້ສັນວັນດີ ມື້ປະກອບວັນງາມ ມື້ຄ້ຳມື້ຄູນ ສອງຄ້ຳສອງຝ່າຍອ້າຍນ້ອງເຮົາຕົກລົງປົງໃຈກັນເນາະ. ທາງນັ້ນເປັນເຂີຍ ທາງນັ້ນກໍເປັນຜູ້ຊາຍ ທາງນີ້ເປັນຜູ້ຍິງ. ອັນນັ້ນເຮີ້ຍ ໃບຄູນໃບຍໍນະ ມີ ໂຕໜຶ່ງເປັນຮີດເປັນຄອງ ໃບຄູນບໍ່ນອນ ໃບຄູນບໍ່ນອນ ຈະຕັ້ງຮັບຮູ້ເນາະ. ແຕ່ມີຄອງໄວ້ ກິນຢ່າບົກ ກິນຢ່າລົງ ທາງຮອກທາງເຂີຍ ສອງຄ້ຳສອງຝ່າຍ ແກ້ວດອງສອງຊັ້ນ ໃຫ້ຢູ່ດີມີແຮງໄດ໋ ອາຍຸວັນໂນສຸຂັງພະລັງ ຖືກເລກຖືກຫວຍນຳໝູ່ 400 ລ້ານ 800 ລ້ານ ແລ້ວແຕ່ໄປເນາະ. ເອົາ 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 ສີ່ໃບກໍສ່ຽວ ໄປ ເຈົ້າເຮັດແລ້ວບໍ່? ໄປແຫ່ເຂີຍ ເອົາແລ້ວເນາະ ໄປ ໄປແຫ່ເຂີຍມາ ແຫ່ເຂີຍໄດ້ບາດ ແຫ່ເຂີຍນີ້ ໄປຈະປູບໍ່ນອນເດີ ໃຜຊິຈັບເທື່ອຂ້ອຍ ໃຜ ຕອນນີ້ກໍຊິແຫ່ເຂີຍມາພີ່ນ້ອງເອີຍ. ທີ່ຈິງເຮົາກໍຮູ້ແລ້ວເນາະພີ່ນ້ອງເນາະ ທີ່ຈິງເຮົາກໍເວົ້າກັນຕົກແຕກແລ້ວເນາະພີ່ນ້ອງເນາະ ມີແຕ່ວ່າເອົາເຮັດຕາມຮີດຕາມຄອງ ກໍເຮັດແຫ່ເຂີຍມາ ກະວັນທອງກໍຄືມີລຸງປ່ຽນນັ້ນແຫຼະພີ່ນ້ອງເອີຍ ແຕ່ວ່າເຮົາເຮັດຕາມຮີດຕາມຄອງ ເຮັດແຫ່ເຂີຍມາ. ມາແຫ່ເຂີຍເຮົາບາດນີ້ ພຸ້ນໆ ຍ່າງໄປພຸ້ນເດ້ ເຂີຍເຮົາຍ່າງໄປພຸ້ນເດ້. ບໍ່ເຫັນເຈົ້າສາວນີ້ກັບເມືອຄືນເດ້ເນາະ. ເຈົ້າກໍບໍ່ມີ ມີແຕ່ເຈົ້າ ເນາະ ບາງທີບໍ່ວ່າ ໂອ້ຍ ຍັງຄລິບຂ້ອຍເດ້. ໃສ່ນ້ຳ ຫຼິ້ນນີ້ຊິໄດ້ ຮະ ນ້ຳຄືວ່າຫົດຕີນເຂີຍນະ. ແນວລັດເຂີຍທາງເຮົານະເຮີ້ຍ. ຂ້ອຍກໍຊິໄປທາງເຂີຍພຸ້ນກ່ອນເດີ ສະເດີ ຂ້ອຍຢາກຟັງເພງ. ທອງເດ້ຈ້ະ ທອງນຳຊາວແຫຼມພຸ້ນ ຊາວແຫຼມມັນບໍ່ໃຫ້ເດີ. ຍັງໄປຕອງກ້ວຍ ຍັງບໍ່ໄປມາເລີຍເດ້. ເນາະ ໄປຜູ້ເຈົ້າ ຂ້ອຍຊິເປັນຝ່າຍຍິງ ເອົາຊະ ເຮົາຄົນກັນເອງນີ້ແຫຼະ ຫຼິ້ນນຳກັນ. ໃນໃສ? ນີ້ແຫຼະ ໄປຕອງກ້ວຍຫ້ອງແດ່ ຊິໄດ້ແຫຼະ. ເອົາແລ້ວ ບໍ່ເອົາ ເອົາເມືອເດ້. ມາຈູງ ມາຈູງ ຈູງກະຫົດຕີນກ່ອນ ຫົດກ່ອນ ມາ ມາ ຊິອາບໃຫ້ ມາເດີ ມາເດີ ເອົາເລື່ອງໃດເນາະ ເອົາ ຢຽບ ຢຽບ ເອົາ ໜຶ່ງ ໜຶ່ງ ສອງ ສາມ ກ້າວຜູ້ທີໜຶ່ງຫາບຂຶ້ນມາ ສູ່ແມ່ເຖົ້າເນາະ ສູ່ເຮືອນສູ່ຊານເດີ. ຈັບ ຈັບ ຈັບລູກ ຈັບ ຈັບເດີ ຈັບເດີ ຈັບ ຈັບ ຍ່າງຂຶ້ນຂັ້ນທີສອງນີ້ ເອົາລົດວີໂກ້ມານຳພ້ອມໄດ໋ນີ້. ເອົາ ຂັ້ນທີສາມແມ່ນຂັ້ນພະກຸ້ມຊຸມເຢັນແລ້ວບາດນີ້ ມື້ຄ່ຳມື້ຄູນແທ້ໆໄດ໋ມື້ນີ້ເດີ. ທາງມື້ນີ້ນີ້ກໍໄດ້ລູກແຜ່ມື້ນີ້ແຫຼະ. ອອກມາ ອອກມາ ເຈົ້າສາວ ອອກມາ ອອກມາ. ຂ້ອຍບໍ່ໄດ້ໃຫ້ເຈົ້າບ່າວໄປນັ່ງຖ້າເດີ ມາພີ້ ມາພີ້ໂລດ ເຈົ້າສາວນະມາພີ້ ມາຈັບນຳກັນພີ້. ມາເອົາເດ້ ຜົວໃຜຜົວມັນ ເຈົ້ານະມາພີ້ ໄປ ໄປນັ່ງຢູ່ໃສບາດນີ້ຫາ ໄປຂໍພອນເພິ່ນ ຄູ່ຄຳຄູ່ຄູນ ຄວາມລວຍບາດນີ້ ຢູ່ເທິງພຸ້ນ ຢູ່ຂ້າງພຸ້ນແຫຼະ ເຄີຍຢູ່ເໜືອ ໄປຢູ່ໃຕ້ ເຄີຍຢູ່ທາງນັ້ນ ໄປນັ່ງຢູ່ຝັ່ງນີ້ ດຽວຍິງໃສ່ ໃສ່ຂວາບໍ່ເຖົ້າ ນີ້ອາຈານເພິ່ນເວົ້າ ໃຜຕ້ອງໄດ້ຢູ່ທາງໃຕ້ ໃສ່ເຈົ້າໂຄດ ເຈົ້າໂຄດເພິ່ນວ່າຊິມາຮັບເຫຼົ້າ ຄືເປັນມາຮັບ ໄອ້ພຸ້ນ ມາຮັບແລ້ວແມ່ເຫຼົ້າຄ່ຳເຫຼົ້າຄູນ ຜົມບໍ່ໄດ້ມາເຫັນ ໂອ້ຍ ລຸກກໍບໍ່ໄດ້ອີກບາດນີ້ ໄປແລ້ວ ຕີ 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 ທາງນີ້ເດີ ເອົາຊິມອບພາຂວັນເດີ ເຖິງແລ້ວ ໄປຕ່ຳກວ່າ ແມ່ ນ້ອງມາງາມ ໃຊ່ ແຕ່ແມ່ເຖົ້າອະ ຜູກແຂນນະ ຜູກແຂນນັ້ນ ຜູ້ວ່ານັ້ນ ແລ້ວເພິ່ນວ່າພິທີນະ ພິທີນັ້ນ ແລ້ວບໍ່ ຈັບແຂນ ຈັບກັນ ໄປເອົາ ໃຫ້ມັນຕິດຊະກ່ອນລູກ ຕິດແລ້ວຈະໄປສູ່ໃໝ່. ພາເຂົ້າແຕ່ງໜ້າທີ່ ເອົາ ຫອມແກ້ມບໍ່ບາດນີ້ ນັ່ງລົງບາດນີ້ ນັ່ງລົງ ນັ່ງເຈົ້າ ໄປຄົນລະເບື້ອງເດີ ຕີນເດີ ຢ່າມາທຳກັນເດີ ໃຫ້ນັ້ນຕິດໄປທາງນັ້ນເດີ ໄປທາງນີ້ ແລ້ວມາຜູກແຂນມາພາງກໍໄດ້ຜູ້ໜຶ່ງບາດ ຜູກແຂນໄດ້ບາດນີ້ ຊິຜູກແຂນມາພາງ ໄດ້ ໄດ້ແລ້ວ ຜູກແຂນມາພາງ ນີ້ ເອົາ ມື້ນີ້ມື້ສັນວັນດີເດີພໍ່ເຖົ້າ ໃດໆກະຂໍໃຫ້ເຈົ້າມີປາກເກັດປາກດຳ ພອນອັນໃດປະເສີດໃຫ້ມອບໃຫ້ຜູ້ບ່າວສາວເຂົາເດີ ໃຫ້ສັກສິດເດີ ພອນເຈົ້າເດີ ກິນບໍ່ບົກ ຕົກບໍ່ລົງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ອາຍຸວັນນະສຸຂະພະລັງໝັ້ນຍືນ ໝັ້ນຍືນເດີ. ໄຖເນາະ ໄຖ ໄຖເນາະ ໄຖ ເອົາເນາະ ເອົາ ຂາຍຕິບເຂົ້າ ຂາຍນ້ຳ ເດີ ມອບພາຂວັນບາດ ຂາຍແລ້ວບໍ່ ຂາຍແລ້ວ ຈະມອບເປັນບໍ່ ມອບກ່ອນນີ້ ພາຂວັນນີ້ ເອົາ ຫຼື ຈະມອບໃຫ້ຂ້ອຍ ເອົາ ຈັບເດີ ຈັບເດີ ອັນນີ້ພາຂວັນ ນີ້ແຫຼະພາຂວັນ ຜົວແກ້ວເມຍທິບໄດ໋ ນີ້ໄດ໋ ໄດ້ມອບໃຫ້ ເຖົ້າໃຫ້ແກ່ໃຫ້ມອບພອນນີ້ແຫຼະ ພອນອັນປະເສີດນີ້ແຫຼະ ໂຕໃດເພິ່ນເວົ້າເພິ່ນວ່າ ໃຫ້ເປັນພອນທີ່ປະເສີດໃຫ້ແກ່ຜູ້ບ່າວສາວເດີ ຂໍຝາກ ຂັນນີ້ເປັນຂັນທີ່ພາຮັ່ງພາມີແຫຼະເນາະ ຂັນນີ້ເປັນຂັນຄ້ຳຂັນຄູນ ມອບໃຫ້ທັງພອນນີ້ແຫຼະ ມີຫຍັງກະ ອັນໃດຈົບອັນໃດງາມກະມອບໃຫ້ເພິ່ນນີ້ແຫຼະເນາະ ເປັນພອນອັນປະເສີດ ເອົາ ມອບແລ້ວບາດ ແລະ ພໍດີເຂົ້າທີ່ນີ້ເລີຍເນາະ ທີ່ເລີຍແຫຼະ ງາມເລີຍເນາະ ຄຸນແນບໄປ ແນບຜູ້ເດີ ເຈົ້າດຽວເດີ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງ ບູຊາ ມະຫາເຕຊະ ວັນທາ ບູຊາ ບູຊາ ທຳມະບູຊາ ມະຫາເຕຊະ ສັນຕາ ບູ ສັງຄະບູຊາ ມະຫາໂພຄະວັນຕາ ມາລະພຸດທັງ ອະຫັງບູຊາສາ ເຈົ້າໜ້ອຍຊຸມເຈົ້າຊິໄດ້ລູກຕາເສື່ອມເດ້ ນັ່ງໂລດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຖືໄວ້ ນົບໄອ້ນົບສູງໆ ແນມເບິ່ງທຽນພຸ້ນແຫຼະ ແນມເບິ່ງພຸ້ນ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ຫ້າມແນມ ຫ້າມແນມນີ້ ພຸດທັງ ອາຍຸວັດທະນັງ ເຕຈິ ແນມຕົງໆ ໃຈທ່ຽງໃຈຕົງ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ລາເມ ນິສະນັງ ສະນັງ ຄັດສາມິ ສາ ໃຫ້ໄປ ໃຫ້ປາຍມືສ່ຳຄິ້ວເລີຍລູກ ດຶງປາຍມືສ່ຳຄິ້ວ ສູງສ່ຳຄິ້ວ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະນັງ ຄັດສາມິ ຕະຕິຍຳປິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະນັງ ຄັດສາມິ ຕະຕິຍຳປິ ສັງຄັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະນັງ ຄັດສາມິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມັດຖາ ສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປະນານິໂກ ປັດຈະຕັງ ເວທິຕັບໂພ ວິນຍູຫິຕິ ສີ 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 ສົດໃສຊົມຊື່ນ ອື່ນໆ ກອງຜ້າໄມ້ ເອົາໃຊ້ສຽງດັງໄປ ຢູ່ບໍ່ຂາດ ມະຫາສັງກາດປ່ຽນລາສີ ເປັນລະດູດີແຖມທ້າຍ ພະສຸລິຍະຍ້າຍເຂົ້າສູ່ລາສີ ເປັນວັນດີເດືອນ 12 ອອກໃໝ່ ເພິ່ນໄດ້ວ່າວັນນີ້ເປັນວັນດີ ເປັນວັນມະຫາເສດຖີ ອອກໃໝ່ 11 ຄ່ຳ ມາປະກອບທັງນັກປາດ ແລະ ອາຈານ ເພິ່ນມານັ້ນເຫັນຫານວ່າແມ່ນແລ້ວ ໂຄ້ງສ້າງແກ້ວກໍວ່າມື້ນີ້ເປັນວັນດີ ໂຄ້ງໄຊຍາເສດຖີກໍວ່າມື້ນີ້ຖືກອະມຸດຕະໂຊກ ເປັນວັນມະຫາມຸງຄຸນ ສາລາທາການ ຜ້າຂາວດຳເບົາ ນັກບຸນປອງວັນດີ ເປັນວັນມະຫາເສດຖີ ອະມຸດຕະໂຊກ ໂຕກໃບນີ້ແມ່ນໂຕກໃບຈັນ ຂັນໃບນີ້ແມ່ນຂັນໃບແກ້ວ ເຖົ້າແກ່ຂຸນນາງເພິ່ນເລືອກມາໄດ້ແລ້ວ ຜູ້ທີ່ແຕ່ງພາຂວັນ ມີແຕ່ຜູ້ສົມຄວນ ແມ່ຄຳກັບແມ່ແກ້ວ ມີສອງຄົນນີ້ແລ້ວ ເພິ່ນເຄີຍແຕ່ງພາຂວັນ ເພິ່ນຈຶ່ງໄດ້ມວນມາຕົກແຕ່ງແລ້ວ ມີເຫຼົ້າແກ້ວໃສ່ພາຂວັນ ມີທັງຜູ້ພັນ ແລະ ໝາກຈີບ ຂ້າວຕົ້ມຕີເຈົ້າດາ ມາລາຫອມຫົວເມົາ ເຂົ້າຕົ້ມກ້ວຍ ແລະ ໃບສີ ມີໄກ່ໜ່ວຍດີລ້ຽງປອດ ເປັນຍອດແກ້ວກິ່ງພາຂວັນ ຕາມກະບວນການແຕ່ງໄວ້ ມີດອກໄມ້ດຽບດາວເຮືອງ ຂາວເຮືອງແດງ ປານທອງ ປາຍຂາວອ່ອນ ຫ້ອຍໄວ້ເປັນນ້ອຍ ບໍ່ເປັນຝອຍແຕ່ຫາກເປັນເສັ້ນ ເຖົ້າແກ່ເພິ່ນເລືອກມາໄວ້ໃຫ້ຜູກແຂນ ຄືມາແຕ່ແດນຜາຂາວ ໄວ້ຜູກແຂນຂອງອອນລາສອງສີ ມີທັງຂອງກິນດີຕົ້ມໄກ່ ເຫຼົ້າກອງໃຫຍ່ສຸລາ ທັງຊີ້ນປາ ແລະ ປາຈອກ ທັງຍອດອ້ອຍ ແລະ ເປັນສີ ມີທັງເຂົ້າໜົມ ແລະ ເຂົ້າຕົ້ມ ຂອງສົ້ມ ແລະ ຂອງຫວານ ຍຳແຕ່ຈານຕັ້ງໄວ້ ມີຂັນດອກໄມ້ຊົມມາ ຜູ້ຕາ ແລະ ໝໍ ຖືຜູ້ເຖົ້າຈື່ທັງສອງ ໝາຍເປັນດອງສອງ ພາຍເປັນຜົວກາຍສອງຂ້າງ ທາງພາຍນາງ ແລະ ປາຍເທົ້າ ຍົກຂັນພ້ອມພຽງພໍ ຍົກຂັນຂໍຊົມມາເຈົ້າໂພດ ໂທດໃສ່ໄວ້ເງິນຂາວ ລູກສາວກົກເພິ່ນນັ້ນຂາດຄ່າຫຼາຍແສນໂກດ ເປັນເງິນໃສ່ແຂນ ເປັນມ້າວເພິ່ນໃສ່ແຂນ ເປັນແຫວນເພິ່ນໃສ່ກ້ອຍ ເປັນສ້ອຍເພິ່ນໃສ່ຄໍ ຂໍເປັນດອງຮັກຍິ່ງ ຂໍໃຫ້ລູກແກ້ວກິ່ງໄດ້ດັ່ງຄວາມປະສົງ ໃນວົງສາການເບື້ອງປູ່ເພິ່ນຮູ້ແລ້ວຕົກແຕ່ງ ຂໍໃຫ້ສອງຈົ່ງແພງເປັນຜົວເມຍຜູ້ບອດ ຈົນຈະຮອດຈຸດທົ່ວອາວະສານ ເຖິງບູຮານແລະເຖົ້າແກ່ ຈະຮອດລຸງຕາເພິ່ນໄດ້ເຊີນເອົາມານັ່ງຢູ່ໃນສາດ ເພິ່ນໄດ້ຫາໂອກາດມອບຮັບໃຫ້ຜູ້ຂ້ານີ້ເປັນໝໍພາມ ຊອກເອົາຄວາມດີຄວາມງາມມາຮຽກຮ້ອງເອົາຂວັນທ້າວວັນ ແລະນາງພົງວ່າ ມາເດີ ມາເດີ ເຈົ້າທັງສອງຢ່າໄດ້ໄປ ພົງບັນນາຂວັນເຈົ້າທັງສອງ ຢ່າໄດ້ໄປຊົມຊູນາງຫຼວງ ຂວັນເຈົ້າຢ່າໄດ້ໄປຫຼິ້ນນຳ ນຳບ່າວຜູ້ໃຫຍ່ ຂວັນເຈົ້າຢ່າໄດ້ໄປຊົມໃຊ້ຊົມຊູຕາມເມືອງ ວ່າມາເດີ ຂວັນເດີ ຂວັນເດີ ຄືຈະວ່າຈະລົງຖອຍທາງບ້ານນີ້ ມາກິນໄກ່ຜູ້ເຖົ້າກຳລັງເລົ່າ ໄກ່ຜູ້ເຖົ້າກຳລັງເຮືອນ ມີແຕ່ຂັນເງິນພ້ອມຂັນຄຳເດຍລະດາບ ມີແຕ່ພວງດອກໄມ້ການກອງອິນແປງ ມີທັງຫຼວງມາລາ ກິ່ນຫອມຫົວເມົາ ມີທັງຈຳປາ ສອຍຈຳປີ ດອກສະເດືອ ເຮືອເຮືອເລື່ອມ ພາສວນແກ້ວໄດ້ແຕ່ງຄູນ ເຈົ້າຜູ້ບຸນມາກລົ້ນໄດ້ມາຮ່ວມຮຽງສອງ ເຊີນເດີ ເຊີນຈະມາຊົມດວງຫອມຈຸວັນເລິງເລີຍ ເຊີນຈະມາຊົມດວງດອກໄມ້ຈະເລເຕ້ຫອມ ມາອອນຊ້ອນແຕ່ມຸມປານກາງ ໃນຫ້ອງບ່ອນທີ່ນອນມີແຕ່ອາພອນຜ້າແຜ່ກະແສແນ່ເຈົ້າແສງ ບຸນແປງໄວ້ຖ້າເຈົ້າເຄີຍແກ້ວຜູ້ທີ່ມາວ່າ ມາເດີ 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 ຜູ້ແກ່ລູກຫຼານເດີ ລຸງໝູ່ຕາຍາຍເຖົ້າສອນຮ້ອນເຫັນໝູ່ນັ່ງຖ້າເຈົ້າສອນກວ້າງຜູ້ທີ່ມາ ໃຫ້ຈະມາກິນໄກ່ໜຸ່ຍກ້ອນແລະຫົວມັນ ມີທັງຫອຍຈິດຈັນຫອມອ່ອນ ສາຄອນຊ້ອນໜ້າມາແລ້ວໃຫ້ຢູ່ດີ ໃຫ້ເຈົ້າມາຊົມເຊີຍຄູ່ກ້ອງຂັນແກ້ວ ຂັນເຈົ້າມາຮອດແລ້ວ ທັດດອກຊົມພູບານຈຸມສີແມ່ນດອກຂັດເຂົ້າ ທັດດອກເຂົ້າຄຸບຕາເກສາງາມຕັງໄລ ທຽມເຖົ້າໃໝ່ວັນດີງາມຊົມສີດອກເຂົ້າ ໂອ້ຍ ສຽງມ່ວນເດ້ ເຂົ້າແພງ ໃຫ້ເປັນຜົວແພງເມຍແພງເຖິງເຖົ້າ ຈາກເຖົ້າໆ ຍືນຍິ່ງເທລະຄາ ໃຫ້ເຈົ້າມີກຸຕິບຸນຕາ ຍິງຊາຍບໍ່ນ້ອຍ ໃຫ້ໄດ້ຄອຍຊົງໄທ ມີມາຂໍແສນ ຂອງກັບແໜນໃຫ້ມີມາທຸກສິ່ງ ສ້າງມາມິ່ງອັນຄຳ ປະຍາທຳຕົນອົງອາດ ຕິດເຕກາເຕຊາ ຕາມຕຳລາກ່າວໄວ້ ອິນທາໄທດ້ວຍພອນ ຕາມຄຳສອນສັ່ງໂລກ ໂຕກປານແກ້ວຮັບເອົາປານ ເໝືອນດັ່ງສາວສະຫວັນລົງມາຕົກແຕ່ງ ອິນທາແບ່ງໄກສອນ ດອກໄມ້ຊ້ອນສຽມເກົ່າ ບາດນີ້ຂ້ອຍຊິເຊີນເອົາຂວັນສູ່ເຈົ້າພ້ອມພຳທັງສອງ ວ່າມາເດີ ຂວັນເອີຍ ຍາມຕາເວັນຕົກຮັບປະແສງ ຍາມຕາເວັນແດງຮັບປະໄມ້ ຂວັນເຈົ້າເຂົ້າມາທຽມນາ ຢ່າໄດ້ຊ້າ ແມ່ເຈົ້າຖ້າຄອຍຫາ ມີດັ່ງຟ້າກະແສ ແຜ່ລາຍສອດເຊື້ອ ລັດສະໝີແກ້ວເອື້ອ ປັບຕຽງໄມ້ແດງ ຂວັນຈອມແພງ ໃຫ້ເຈົ້າມາທຽມຄູ່ ຂວັນເຈົ້າຢູ່ປາກຟ້າແດນໄກ ຂວັນເຈົ້າຍັງອາໄລນຳສູ່ເກົ່າ ຄອຍມາຖ້າ ມື້ນີ້ວັນນີ້ ວ່າມາເດີ ມາເດີ ຂວັນເອີຍ ໃຫ້ເຈົ້າມາທາເຂົ້າ ທັດດອກບົວລະພັນ ໃຫ້ເຈົ້າມາທານ້ຳມັນ ແມ່ເຈົ້າແຕ່ງໄວ້ ໃຫ້ເຈົ້າມາທັດດອກໄມ້ ກົມເກດດ້ວຍໂລຍ ມ້ວນບົວຍາວປະສົມໃສ່ຊອງ ພວກພີ່ນ້ອງບ້ານໃຕ້ຍັງຄອຍຫາ ຕາບິດາບ້ານເໜືອຍັງຄອຍນຳໜ້າ ເພິ່ນຖ້າເຈົ້າ ບຸນກວ້າງສູ່ພາຍ ໃຫ້ເຈົ້າມາສະເຫວີຍງ່າຍ ພາຂວັນແຕ່ງໄວ້ ໝໍບອກໃຫ້ວ່າມື້ນີ້ເປັນວັນດີ ຂໍຈັກເຊີນສົມສີໃຫ້ມານອນສອນເຊື່ອຍໄດ້ທີ່ເຈີພໍ່ແມ່ແທ້ ເຈົ້າເປັນເຂີຍໃຫ້ເຈົ້າທຳໃຈກວ້າງ ພີ່ນ້ອງ ເຈົ້າບ່າວຕອນນີ້ຈຶ້ງເລີຍ ຄ້າງເລີຍເນາະຕອນນີ້ ທ່າດຽວເລີຍ ໄດ້ມາເດີນບາດເສດ ໄດ້ງົວໄດ້ຄວາຍເດີນບາດມື ເຈົ້າຢ່າໄດ້ດື້ເດດດ່ຽວຊື່ລຸຍ ເຈົ້າຢ່າດ່າເຈົ້າໂກດ ຄືຕັ້ງໃຈເບິ່ງທຽນຫັ້ນນະ ຄວາມໝາຍນະ ໃຫ້ເຈົ້າມີໃຈ ທຽນດັບແຫຼະ ນາງແກ່ນໄທ ເຈົ້າຜູ້ເປັນລູກໃພ້ໄດ້ຮັກແມ່ຜົວ ເຈົ້າໄດ້ເວົ້າງົວຫວັນຜົວເຊິ່ງຜູ້ ເຈົ້າຜູ້ຮູ້ໄດ້ຕັກບາດຕັກທຳ ເຖິງເດີນນຳໃຫ້ເຈົ້າກ່ຽວນຳຄຳ ໄດ້ກິນ ຖ່າຍດ້ວຍດອງແຫຼມນະ ໄດ້ກິນປາໃຫ້ເຈົ້າລົງເຮືອນຍາ ໃຫ້ເພິ່ນຕາເຈົ້າບຸນກວ້າງໂສພາຍ ເຈົ້າໄດ້ລູກຍິງລູກຊາຍໃຫ້ເປັນຜູ້ປະເສີດ ໃຫ້ບຸນລ້ຳເລີດເກີດຮ່ວມອຸທອນ ໃຫ້ເຈົ້າຟັງຄຳສອນຕານາຍພໍ່ແມ່ ໃຫ້ໃຈແຜ່ກວ້າງຕໍ່ພີ່ນ້ອງວົງສາ ວ່າມາເດີຂວັນເອີຍ ມາເດີຂວັນເອີຍ ມາຮອດ ມາເດີ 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 ມາເດີຂວັນເອີຍ ຂໍໃຫ້ລູກຮັບໄວ້ເງິນຄຳແກ້ວທຸກປະການ ມາເດີຂວັນເອີຍ ພວກບຸນໂຫດມານຮ້າຍສັດຕູຈະມາບັງເບດ ເຊື້ອນຂວັນຫົວມາຢູ່ຈອມເປັດເກົ່າ ໃຫ້ຍືນໝັ້ນຮອດໝື່ນປີ ໄຊຍະທຸປະວັງ ໄຊຍະມັງຄະລັງ ພະລັງ ຜູ້ໜຶ່ງເດີ ຜູ້ຄຳມີຜູ້ເດີ ຜູ້ຮັ່ງມີມີເດີ ຜູ້ເປັນມະຫາເສດຖີ ເງິນເປັນໂພຄາເດີ ຫາເງິນໜຶ່ງກຳ ຫາຄຳໜຶ່ງກໍຜູ້ລັກຂໍໃຫ້ຜູ້ໃດຂໍປານເດີ ກັບຄຳຜູ້ມັນແກ່ນ ພະວັນຕຸເຕ ສາ ໄດ້ ແລ້ວ ແລ້ວ ຈົບພິທີສູດ ຈົບພິທີສູດເນາະ ບັດນີ້ເນາະ ໄປບ້ານເນາະ ເອົາ ອັນ ຂ້າມເດ້ ມັດແຂນເພິ່ນແລ້ວ ໄປພີ່ນ້ອງເນາະ ຄລິບນີ້ກະຊິປະມານນີ້ເດີເນາະ ດຽວພົບພໍ້ຄລິບຕໍ່ໄປພີ່ນ້ອງເອີຍ ຄລິບຍາວແລ້ວເນາະ ດຽວໄປເບິ່ງຕອນເພິ່ນຈົດໃບນ້ຳຕານພີ່ນ້ອງ ຕອນເພິ່ນເຂົ້າພິທີອີກເນາະ ໂດຍ ໄປພົບພໍ້ຄລິບໜ້າເດີພີ່ນ້ອງເດີ.